ຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ. ງົວກໍມາຕະຫຼາດນັດ ງົວກໍມາຕະຫຼາດເຊໂນນຳເນາະນີ້. ງົວມາທ່ຽວເຊໂນ. ນ້ອງອຽງມາຕະຫຼາດເຊໂນ ພໍດີວ່າມາເອົາໂທລະສັບນີ້ແຫຼະພີ່ນ້ອງ. ອັນນີ້ທາງເຂົ້າເຊໂນເນາະ ເອົາລຽບຮ້ອຍອອກມາ ແຕ່ວ່າບໍ່ໄດ້ຖ່າຍຄລິບເນາະ ຂໍໂທດຂໍອະໄພນຳ FC ຫຼາຍໆ. ແລ້ວກໍໃຫ້ເບິ່ງບັນຍາກາດ ຕອນນີ້ຊິໄປຕໍ່ເອົາຢາເນາະ ຢູ່ຮ້ານຂາຍຢາພຸ້ນແຫຼະ ດຽວໄປເບິ່ງນຳກັນ. ກະເອົາເລີຍ ເອົາບັນຍາກາດຕົວເມືອງມາໃຫ້ FC ເບິ່ງວ່າບ້ານນ້ອງອຽງ ຫຼືວ່າຢູ່ເຂດນ້ອງອຽງນີ້ເປັນແບບໃດນະ. ໂຕພາກປີ້ງໄກ່ເຊໂນມາພຸ້ນເດີ ຢູ່ທາງຫຼັງພຸ້ນນະ. ກາບຂໍໂທດຂໍອະໄພນຳຫຼາຍໆເນາະ. ດຽວຄະແນມນັ້ນຊິຖ່າຍໃຫ້ເບິ່ງບ່ອນເຂົາຂາຍປີ້ງໄກ່ເຊໂນຫັ້ນນະ. ຖ້າມາບໍ່ຮອດຈອດບໍ່ຖືກນີ້ ບໍ່ໄດ້ກິນປີ້ງໄກ່ເຊໂນ ຖືວ່າບໍ່ໄດ້ມາເຊໂນເດີພີ່ນ້ອງ ເພິ່ນເວົ້າຫັ້ນນະ. ນ້ອງອຽງນີ້ລະເວົ້າ. ຊົມວິວເສັ້ນທາງນະຄັບ. ໄປຕໍ່ຢາ ໄປຍື່ນເອົາຢາກິນກ່ອນ ຢາກິນເບິດແລ້ວພີ່ນ້ອງ. ຂອບໃຈນຳພໍ່ແມ່ທຸກຄົນທຸກທ່ານເນາະ ທີ່ຄອຍຊັບພອດທາງຊ່ອງຢູທູບ. ນ້ອງອຽງກະໄດ້ມາກະບໍ່ໄດ້ກິນຫຍັງດອກພີ່ນ້ອງ ກະໄດ້ກິນຢານີ້ແຫຼະ ຕໍ່ຊີວິດນ້ອງອຽງໄປ. ນ້ອງອຽງກະກາບຂອບພະຄຸນ FC ພໍ່ແມ່ທຸກຄົນທຸກທ່ານຫຼາຍໆ ທີ່ຊັບພອດນ້ອງອຽງ ທີ່ເປັນກຳລັງໃຈໃຫ້ນ້ອງອຽງເນາະເນາະ. ຈັ່ງໃດ ຍັງໄກເຕີບພີ່ນ້ອງເອີຍ. ດຽວຈະໄປເບິ່ງວົງວຽນເຊໂນເປັນຈັ່ງໃດເນາະ. ມັນມີຕະຫຼາດເກົ່າເດ້ພີ່ນ້ອງ ແຕ່ກີ້ມັນຈະເປັນຕະຫຼາດເກົ່າ ແລ້ວບັດນີ້ເພິ່ນປ່ຽນຍ້າຍລົງໄປບ່ອນລຸ່ມໆ ບ່ອນນ້ອງອຽງຖ່າຍມາແຕ່ຕົ້ນລາຍການພຸ້ນແຫຼະ. ຕອນນີ້ກະແບບ ຕອນນີ້ເຮົາຂຶ້ນໄປນີ້ ບ່ອນຮ້ານຂາຍຢານີ້ ຕະຫຼາດເກົ່າຕັ້ງແຕ່ນ້ອງອຽງນ້ອຍໆພຸ້ນແຫຼະເນາະ. ກະດຽວນີ້ເພິ່ນກະໄດ້ມ້າງໄດ້ອີ່ຫຍັງລຽບຮ້ອຍ ແລ້ວກະປ່ຽນເປັນແບບ ບໍ່ໄດ້ເຮັດຕະຫຼາດແລ້ວເນາະ ເພິ່ນເຮັດບ້ານເຮືອນຂາຍເຄື່ອງຕາມແຄມທາງແບບນີ້ເລີຍພີ່ນ້ອງເດີ. ເສັ້ນທາງໄປຕໍ່ຢາ ເພິ່ນໃຫ້ເຮົາຢຸດພັກໄວ້ສ່ຳນີ້. ໂອ້ ຄົນດັງ ຄົນດັງ ອັນນີ້ຄົນດັງ ຄົນດັງເຊໂນເດ້ພີ່ນ້ອງ ຄົນດັງເຊໂນ. ອັນນີ້ກະຮອດວົງວຽນແລ້ວຄັບພີ່ນ້ອງ. ອັນນີ້ແຫຼະບ່ອນນ້ອງອຽງເວົ້າ. ເຊໂນ ອັນນີ້ມັນຊິເປີດ ຈັກເປີດອີ່ຫຍັງ ເຊໂນພ້ອມ. ເຮີ້ຍ ເຊໂນພ້ອມ ເຊໂນຟອຍ ຕະຫຼາດກາງຄືນຫວາ. ນີ້ມາທ່ຽວກາງຄືນໄດ້ ຊົມວິວ. ນີ້ເປັນຕະຫຼາດນະພີ່ນ້ອງ. ສ່ວນເຮົາກໍທ່ຽວ ໂອເຄ ຕໍ່ຢາ ຕໍ່ຢາ ເຂົ້າຫາຕໍ່ຂາຍຮ້ານຂາຍຢາ. ແມ່ງ ແລ່ນໄວຂະໜາດເນາະ. ໂອເຄ ໄປຕໍ່ເລີຍ. ເອົາໄປຍື່ນເອົາກ່ອນ ເອົາ ໃຫ້ເຈົ້າລະໄອ້ນ້ອງກະ ເບິ່ງຊິບອກ ຢາໄປກິນແທ້ກັບບໍ່ກ້າ. ອັນນີ້ເອົາ 15 ແນວລະເມັດ ແນວລະແພງ. ອັນນີ້ເອົາສ່ຳເກົ່າ. ສ່ຳເກົ່າເທົ່າໃດລະ? ເອົາເດ້ ມັນມີຈັກຕຸ່ມນະ? ມັນມີສອງ ມັນມີຫ້າກ້ອນ ເອົາຫ້າກ້ອນ. ແລ້ວກະອັນນີ້ເອົາແຜງໜຶ່ງ ອັນນີ້ຢາກ ອັນນີ້ສອງແຜງ ນີ້ລະສອງແຜງນະ ໂຕນີ້ລະສອງແຜງ. ໂອເຄ. ລໍຄິວຊື້ຢາກັນຄ່ະທຸກຄົນ. ຄົນຫຼາຍເດ້. ລະບົບຄວາມຮ້ອນນະ.